ມ່ວນຫຼາຍທຸກຄົນ ທຳມະຊາດບ້ານເຮົາ. ປ້າ ມື້ນີ້ໄປຫາຫອຍເຕັມທີ່ເລີຍ ບັນຍາກາດຕອນແລງ ເຫັນບໍ່ທຸກຄົນ ກັບນ້ອງໆ ສອງສາມຄົນເຮົາເນາະທຸກຄົນເນາະ. ຂໍໃຫ້ໄດ້ຫອຍຫຼາຍໆເດີທຸກຄົນເດີ. ອັນນີ້ຈະເປັນທຳມະຊາດບ້ານເຮົາ ເປັນປ່າເປັນດົງ ເປັນທາງຫາດຳລົງຊີວິດເພື່ອອອກຈາກບ້ານມາໄກ ມັນບໍ່ໄດ້ງ່າຍທຸກຄົນ. ເຫັນບໍ່ ມີແຕ່ພັງຫີນເບິດ ມ່ວນຫຼາຍເນາະ. ໄປມື້ນີ້ກັບນ້ອງໆສາມຄົນ ຈົນເບິດຄຳຊິເວົ້າເລີຍທຸກຄົນ. ຢ່າລືມກຳລັງໃຈໃຫ້ບ່າວເພັດເດີ. ນີ້ເຫັນບໍ່ ໃຜຢາກໄປກໍຄອມເມັນມາໄດ້ເດີ. ບ່າວເພັດກະຊິພາໄປເທື່ອໜ້າທຸກຄົນ. ປ້າ ອັນນີ້ໃກ້ຊິຮອດນ້ຳເຊ ບ່ອນທີ່ເຮົາຫາຫອຍທຸກຄົນ. ສຸດຍອດ ສຸດຍອດ. ໂອ້ ຈົນໝົດຄຳຊິເວົ້າເລີຍ ມີຄວາມສຸກຫຼາຍມື້ນີ້. ບ່າວເພັດກະດີໃຈໄປກັບນ້ອງໆ. ເບິ່ງເສັ້ນທາງເຮົາມີແຕ່ຕະພັງຫີນທຸກຄົນ. ຢູ່ບ້ານນອກບ້ານນານີ້ ເຮົາຕ້ອງສູ້ໆແຫຼະ ເພື່ອຈະໄດ້ກິນອາຫານການກິນ ບໍ່ວ່າຈະໄປດຳລົງຊີວິດແບບແນວອື່ນ. ເອົາ ຈັ່ງໃດກໍໄປນຳກັນເລີຍທຸກຄົນ. ບ່າວເພັດກໍບໍ່ຢາກເວົ້າຫຼາຍຢາຍຫ່າງດອກ. ນີ້ເຫັນບໍ່ ໄປກັບນ້ອງໆ. ແນວໃດນ້ອງ ມ່ວນບໍ່? ມ່ວນ. ມ່ວນຫຼາຍເນາະ. ສູ້ໆເດີ. ປ້າ ທຸກຄົນ ສຸດຍອດຫຼາຍ. ໃກ້ຊິຮອດນ້ຳເຊແລ້ວ. ເບິ່ງທຸກຄົນ ເສັ້ນທາງເຮົາໄປ ມີແຕ່ຕະພັງຫີນ ມັນບໍ່ໄດ້ງ່າຍເລີຍທຸກຄົນ ເພື່ອຈະໄດ້ກິນຫອຍເນາະ. ນີ້ທຸກຄົນ ທຳມະຊາດນ້ຳເຊ ນ້ຳເຊລະນອງບ້ານເຮົາ ມ່ວນຫຼາຍເບິດຄຳຊິເວົ້າທຸກຄົນ. ບ່າວເພັດໄປມື້ນີ້ຄືວ່າຢາກໄດ້ເຂັບ ຢາກໄດ້ຫອຍມື້ນີ້ ທັງເຂັບທັງຫອຍຢາກໄດ້. ເຂັບກໍງາມໆ ທຳມະຊາດບ້ານເຮົາເປັນປ່າເປັນດົງອຸດົມສົມບູນ ຈົນເບິດຄຳຊິເວົ້າເນາະ. ໄປເບິ່ງນຳກັນທຸກຄົນ ບ່າວເພັດກໍຊິພານ້ອງໆໄປຫາຫອຍນຳກັນມື້ນີ້. ສູ້ໆເດີ. ຈົນເບິດຄຳຊິເວົ້າເລີຍທຸກຄົນ. ທຳມະຊາດບ້ານເຮົາເຫັນບໍ່? ປ້າ ທຸກຄົນເອີຍ ນີ້ແຫຼະ ຢູ່ນີ້ແຫຼະ ແກະຢູ່ນີ້ແຫຼະ. ຖືວ່າຄັນໄປຕອນກາງຄືນນີ້ກໍຄືວ່າຫອຍໄດ້ຫຼາຍທຸກຄົນ ຫອຍກີ້ເນາະ. ກາງເວັນນີ້ຈັກໄດ້ຈັກບໍ່ແຫຼະ ແຕ່ວ່າຄັນໜ້ອຍໜຶ່ງກໍໄດ້ຢູ່ ຄັນຫຼາຍນີ້ບໍ່ຮູ້ຄືກັນ. ເອົາ ຈັ່ງໃດກໍໄປເບິ່ງນຳກັນທຸກຄົນ. ບ່າວເພັດກໍຊິມຸດຫອຍເບິ່ງກັບນ້ອງໆເຮົາສາມຄົນ. ອັນນີ້ຈະເປັນທຳມະຊາດນ້ຳເຊລະນອງບ້ານເຮົາ ຢູ່ບ້ານປ່າບ້ານດົງ ເຂດຊົນນະບົດ ຊົນເຜົ່າມົ້ງກອງ ຮູບບ້ານເຮົາທຸກຄົນ. ໄປເບິ່ງນຳກັນເລີຍ ມາຫຼິ້ນມາແອ່ນນຳກັນ ມາມ່ວນມື້ນີ້ເຕັມທີ່ສຸດຍອດ ໄປນຳກັນ ຈົນເບິດຄຳຊິເວົ້າທຸກຄົນ. ນີ້ ບ່າວເພັດກຳລັງຊິກຽມໂຕ ກຽມເຄື່ອງ ກຽມຂອງ ກຽມຊິລອຍນ້ຳຢູ່ນີ້ແຫຼະທຸກຄົນ. ເຫັນບໍ່? ປ້າ ຈົນເບິດຄຳຊິເວົ້າເລີຍທຸກຄົນ. ເຫັນບໍ່ ທຳມະຊາດບ້ານເຮົາ ນີ້ແຫຼະ ບ່າວເພັດຢາກໄປທ່ຽວ ເວົ້າຫຼາຍມື້ຫຼາຍວັນ ທີ່ວ່າຢາກໄປທ່ຽວໄປຫາຫອຍຢູ່ເກຢູ່ແກງເຊລະນອງບ້ານເຮົາ. ເຫັນບໍ່ ຢູ່ນີ້ແຫຼະ. ນີ້ທຸກຄົນ ຕອນນີ້ຄືວ່າແກະຊົງແກະເສື້ອ ກຳລັງຊິຫາຫອຍແລ້ວທຸກຄົນ. ເປັນຈັ່ງໃດກໍໄປຕິດຕາມໄປເບິ່ງນຳກັນ ນ້ຳເຊລະນອງບ້ານເຮົາ. ປ້າ ຈົນເບິດຄຳຊິເວົ້າເລີຍທຸກຄົນ. ເຫັນບໍ່ ມ່ວນຫຼາຍທຳມະຊາດ. ນີ້ແຫຼະ ບ່າວເພັດຢາກໄປຫາຫອຍມື້ນີ້. ຕອນນີ້ຫາກໍຮອດນ້ຳທຸກຄົນ ຫາກໍເລີ່ມຫາ ເລີ່ມຂ້າມເຊລະນອງ. ເຮົາກໍລອຍເອົາຢູ່ແກງນີ້. ເຫັນບໍ່ ນີ້ບໍ່ທຸກຄົນ ເຫັນບໍ່? ສູ້ໆໄປນຳກັນເດີທຸກຄົນເດີເນາະ. ຢ່າລືມກຳລັງໃຈເຫັນຄລິບນີ້ເນາະ. ທຳມະຊາດນ້ຳເຊລະນອງເນາະທຸກຄົນເນາະ. ເອົາ ໄປນຳກັນເລີຍ. ນີ້ທຸກຄົນ ນ້ອງໆ ປ້າດ ສຸດຍອດເລີຍ. ເຫັນບໍ່ ນ້ອງໆລອຍນ້ຳເກັ່ງຫຼາຍທຸກຄົນ. ຍັກບ່າວເພັດ ໂອ້ຍ ໃຫຍ່ຊື່ໆນີ້. ປ້າດ ໃສ່ເນາະ ປ້າດ ທຸກຄົນ ສຸດຍອດ. ໂອ້ ນີ້ຈະເປັນແກງທຸກຄົນເອີຍ. ເອົາແລ້ວ ຍັງແຕ່ບ່າວເພັດເນາະ. ເຮັດແນວໃດລະບັດນີ້? ເອົາ ສູ້ໆໄປນຳກັນ. ຕອນນີ້ບ່າວເພັດກໍໄດ້ລອຍນ້ຳແລ້ວທຸກຄົນ. ເຫັນບໍ່? ນີ້ ລອຍແຕ່ພຸ້ນຂ້າມນີ້ແລ້ວ ໄດ້ແລ້ວ. ໂອ້ ເມື່ອຍຫຼາຍ. ໄປຫາຫອຍນຳກັນທຸກຄົນ. ເຫັນບໍ່? ແບບນີ້ແຫຼະ. ນີ້ທຸກຄົນ ວິທີດຳລົງຊີວິດຫາຫອຍແບບແກ່ງນ້ອຍໆ ແບບນີ້ ເຫັນບໍ່ ນ້ອງໆ ເຫັນບໍ່ທຸກຄົນ? ທຳມະຊາດບ້ານເຮົາເດີທຸກຄົນເດີ. ນີ້ທຸກຄົນ ເຫັນບໍ່ ຫອຍກີ້ ເຫັນບໍ່? ຂະໜາດຕອນກາງເວັນກໍຍັງມັນອອກເລີຍ ເຫັນບໍ່ທຸກຄົນ? ຄັນໄປຫາກາງຄືນໄດ້ແຫຼະ ນີ້ເຫັນບໍ່? ໂຕໜຶ່ງ ເອົາ ນີ້ທຸກຄົນ ທຳມະຊາດບ້ານເຮົາມ່ວນຫຼາຍ. ບ່າວເພັດໄປຫາຫອຍມື້ນີ້ ໂອ້ຍ ຄັນມີຜູ້ສາວໄປນຳສຸດຍອດເລີຍທຸກຄົນ. ເຫັນບໍ່ ນີ້ແຕ່ນ້ອງໆໄປນຳສອງຄົນນີ້ ເຫັນບໍ່? ມ່ວນຫຼາຍທຸກຄົນ ທຳມະຊາດບ້ານເຮົາ. ປ້າ ມື້ນີ້ໄປຫາຫອຍເຕັມທີ່ເລີຍ ບັນຍາກາດຕອນແລງ ເຫັນບໍ່ທຸກຄົນ ກັບນ້ອງໆ ສອງສາມຄົນເຮົາເນາະທຸກຄົນເນາະ. ຂໍໃຫ້ໄດ້ຫອຍຫຼາຍໆເດີທຸກຄົນເດີ.ເອົາທຸກຄົນ ຕອນນີ້ບ່າວເພັດກະດຳລົງຊີວິດແລ້ວ ຫາຫອຍກະໄດ້ແລ້ວເນາະ ແລະ ຄລິບນີ້ກະປະມານນີ້ແຫຼະ. ອັນນີ້ກໍຈະເປັນແກ້ງນ້ຳເຊລະນອງບ້ານເຮົາ ຢູ່ບ້ານປ່າບ້ານດົງ ເຂດຊົນນະບົດ ຊົນເຜົ່າມົ້ງກອງ ຢູ່ບ້ານເຮົາ. ດຽວບ່າວເພັດປິດຄລິບກ່ອນເດີທຸກຄົນ. ຖ້າເຫັນຄລິບນີ້ແລ້ວ ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດໃນຄລິບຕໍ່ໄປທຸກຄົນ. ເອົາ ພໍ້ກັນໃໝ່ຄລິບໜ້າທຸກຄົນ. ນີ້ຈະເປັນແມງຫຍັງນີ້ ເຫັນບໍ່ ຫຼາຍໆໜຶ່ງ. ເປັນສັດກິນເລີຍ. ບາຍບາຍ ພົບກັນໃໝ່ຄລິບໜ້າເດີ.